ລູກຄ້າຫຼາຍທ່ານເຈີບັນຫາເມື່ອປ່ຽນເບີໂທລະສັບທີ່ຜູກກັບ BC1 ທາງອອນລາຍສຳເລັດແລ້ວ, ແຕ່ພໍເມື່ອອອກຈາກແອັບ ກັບເຂົ້າໄປແອັບໃໝ່ ກັບນຳໃຊ້ບໍ່ໄດ້, ເປັນຍ້ອນຫຍັງ? ຄລິບນີ້ມາຟັງນຳກັນ. ປັດຈຸບັນທາງທະນາຄານມີຟັງຊັນໃຫ້ລູກຄ້າສາມາດປ່ຽນແປງເບີໂທລະສັບທີ່ຜູກກັບ BC1 ດ້ວຍຕົວເອງງ່າຍໆ ຜ່ານທາງແອັບໄດ້ໂດຍທີ່ບໍ່ຕ້ອງເຂົ້າທະນາຄານ. ແຕ່ພໍເມື່ອລູກຄ້າປ່ຽນແປງເບີໂທລະສັບສຳເລັດແລ້ວ, ນັ້ນໝາຍຄວາມວ່າເບີເກົ່າຈະຖືກຍົກເລີກອອກຈາກລະບົບທັນທີ. ເຊິ່ງຖ້າຫາກແອັບ BC1 ຂອງພວກເຮົານຳໃຊ້ເບີໂທແທນອີເມວ ເພື່ອເປັນຢູເຊີໃນການເຂົ້ານຳໃຊ້ແອັບ, ເບີໂທ ຫຼືວ່າຢູເຊີດັ່ງກ່າວກໍຈະບໍ່ສາມາດເຂົ້າໄດ້, ເນື່ອງຈາກເຮົາໄດ້ທຳການປ່ຽນເບີໃໝ່ສຳເລັດໄປແລ້ວນັ້ນເອງ. ວິທີແກ້ໄຂບໍ່ຍາກເລີຍ, ພຽງແຕ່ເຮົາປ່ຽນແປງຜູ້ນຳໃຊ້ໃໝ່ ໂດຍການເຂົ້າໄປກົດໃສ່ເຄື່ອງໝາຍຄູນເພື່ອອອກຈາກຢູເຊີໂຕເກົ່າ. ຈາກນັ້ນໃຫ້ເຮົາທຳການເອົາເບີໃໝ່ປ່ຽນໃສ່ແທນ, ແລ້ວໃສ່ພາສເວີດກົດເຂົ້າສູ່ລະບົບແບບປົກກະຕິ. ພຽງເທົ່ານີ້ເຮົາກໍສາມາດເຂົ້ານຳໃຊ້ແອັບ BC1 ທີ່ເຮົາປ່ຽນແປງເບີໂທລະສັບໂຕໃໝ່ໄດ້ແລ້ວ.